ກ່ອນອື່ນກໍຂໍອະນຸຍາດເຈົ້າຖິ່ນທີ່ນີ້ເນາະ, ຂ້າພະເຈົ້າຊິມາຖ່າຍຣີວິວເນາະ. ອັນນີ້ຈະເປັນທາດດຳເນາະ, ອັນນີ້ກໍຄືທາງເຂົ້າ. ຂ້າພະເຈົ້າຈະຣີວິວຄ່າວໆເນາະ. ອັນນີ້ກໍຄືນະຄອນຫຼວງວຽງຈັນເນາະ, ໃຈກາງເມືອງ. ອັນນີ້ຄືພະທາດດຳເນາະ. ມື້ນີ້ຂ້າພະເຈົ້າຈະມາຣີວິວອັນທີ່ຕັ້ງຂອງທາດດຳເນາະ, ກະຊິມາຖ່າຍຄ່າວໆເນາະ. ອັນນີ້ຈະເປັນຖະໜົນ ຂ້າພະເຈົ້າຈະຍ່າງອ້ອມເນາະ, ລັກສະນະຈະເປັນແບບນີ້ເລີຍ. ກະຈຸດນີ້ກະມີຫຼາກຫຼາຍເນາະ, ຮ້ານອາຫານ ສາມາດເຂົ້າມາຮັບຊົມ ມາໄຫວ້ໄດ້ເນາະ, ເຊິ່ງຈຸດນັ້ນຈະເປັນຈຸດໄຫວ້. ອັນນີ້ຈະເປັນຖະໜົນຫົນທາງເນາະ, ກະຈຸດຫັ້ນຈະເປັນຈຸດໄຫວ້ເນາະ. ພື້ນທີ່ກໍປະມານນີ້ເນາະ, ເຊິ່ງພະທາດດຳນີ້ເພິ່ນໄດ້ສ້າງຂຶ້ນມາຫຼາຍປີແລ້ວເນາະ. ອັນນີ້ຂ້າພະເຈົ້າເຂົ້າມານະຄອນຫຼວງ ກໍເລີຍມາຖ່າຍຣີວິວໃຫ້ທຸກທ່ານໄດ້ຮັບເບິ່ງຮັບຊົມກັນເນາະ. ຈະເປັນຄ່າວໆເນາະ ຊິເຂົ້າໄປທາງໃນເນາະ. ເຊິ່ງຢູ່ໃນເທິງນີ້ຈະມີຕົ້ນໂພເນາະ. ແຕ່ອັນນີ້ຈະເປັນຈຸດທີ່ໄຫວ້ເນາະ. ອັນນີ້ຈະເປັນແຜນທີ່ເນາະ. ອັນນີ້ຊັ້ນລຸ່ມເນາະ ຈະສູງຢູ່ແຕ່ນີ້ຫານີ້ ແມັດ 40 ແລ້ວອີກຊັ້ນໜຶ່ງຈະມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຫຼາຍຊັ້ນເນາະ. ເທິງມັນ ເທິງໆກໍເປັນຈອມທາດເນາະ. ເຊິ່ງນີ້ຈະເປັນຈຸດທີ່ ຂໍອະນຸຍາດເນາະ. ນີ້ຈະເປັນຊື່ເຕັມເນາະ ສວນທາດດຳ ອຸປະຖຳທຶນການບົວລະບັດຮັກສາໂດຍຝ່າຍປະຕິບັດການໄຟຟ້ານະຄອນຫຼວງ ປີ 2012 ຫາ 2015 ເນາະ. ອັນນີ້ຈະເປັນ ຂໍອະນຸຍາດ ອັນນີ້ຈະເປັນຈຸດໄຫວ້ເນາະ ໄຫວ້ສຳລັບຜູ້ທີ່ເຂົ້າມາຊົມມາເບິ່ງມາເຄົາລົບຄາລະວະເນາະ ກໍຈະເປັນຈຸດນີ້ເນາະ. ອັນນີ້ຈະເປັນຊັ້ນເນາະ ຂ້າພະເຈົ້າກໍຂໍອະນຸຍາດເພິ່ນໃຫ້ຂໍຖ່າຍຄລິບລົງຢູທູບເນາະ ກະຊິຣີວິວກໍຊິປະມານນີ້ເນາະ. ເຊິ່ງປະຫວັດຄ່າວໆເນາະ ທີ່ຂ້າພະເຈົ້າໄດ້ສຶກສາມາກ່ຽວກັບທາດນີ້ເນາະ ກໍຄືເປັນໃນເມື່ອກ່ອນເນາະ ແບບວ່າ ອັນ ນະຈຸດນີ້ເນາະ ກະມີແບບ ມີຮູພະຍານາກເນາະ ກະຄວາມໝາຍກໍຄືແບບວ່າ ພະຍານາກນີ້ຈະເຂົ້າມາຊ່ວຍປະຊາຊົນຊາວວຽງຈັນນີ້ເນາະ ໃນເມື່ອມັນເກີດເຫດສຸກເສີນ ກໍລະນີວ່າມີໄພຄຸກຄາມຈາກປະເທດອື່ນເນາະ ເຂົ້າມາຄຸກຄາມ ມາທຳລາຍເຂັ່ນຂ້າຊາວບ້ານຊາວເມືອງຂອງນະຄອນຫຼວງວຽງຈັນເນາະ ອັນພະຍານາກຈະເຂົ້າມາຊ່ວຍເນາະ ຊ່ວຍເຮັດໃຫ້ອັນການຕໍ່ສູ້ຂອງປະຊາຊົນລາວໄດ້ຮັບໄຊຊະນະເນາະ. ຫຼາຍໆຄັ້ງຫຼາຍຫົນ ບັດນີ້ສັດຕູເກີດມີຄວາມສົງໄສວ່າເນາະ ມັນເກີດເຫດທີ່ວ່ານ້ຳຖ້ວມ ຫຼືວ່າໄຟໄໝ້ແບບຜິດປົກກະຕິເນາະ ມັນເກີດຍ້ອນຫຍັງ? ບັດນີ້ເຂົາກໍເລີຍຫາຫຼັກຖານ ຫາຫຼັກຖານກໍເລີຍພໍ້ເນາະ. ຂໍອະນຸຍາດເນາະ ນັ່ງກ່ອນ. ຫາຫຼັກຖານກໍພໍ້ຄືຈັ່ງຊັ້ນເນາະ ກະຊິຂໍເລົ່າຕໍ່ເນາະ ກະເພາະວ່າກ່ອນເກີດເຫດແລ້ວເນາະ ມັນກະມີຕົ້ນໝາກແຂ້ງເນາະ ທີ່ໃຫ້ບຸກຄົນໃດບຸກຄົນໜຶ່ງເຂົ້າມາຕີເນາະ ເຂົ້າມາຕີເປັນກອງເນາະ ກໍລະນີວ່າມັນຊິເກີດເຫດເນາະ ສັດຕູຊິມາແລ້ວເນາະ ກະບຸກຄົນນັ້ນຫັ້ນຈະເຂົ້າມາຕີໝາກແຂ້ງຫັ້ນເນາະ ຕີກະ ມັນກະເກີດເປັນນ້ຳເປັນໄຟ ເຮັດໃຫ້ສັດຕູຫັ້ນແພ້ເນາະ ແພ້ຄືຈັ່ງຊັ້ນແຫຼະ ເຂົາກະຫາຂໍ້ມູນບາດນີ້ ກະເລີຍມາເຫັນຮູຫັ້ນເນາະ ເຫັນຮູແລ້ວກະເລີຍ ກໍເລີຍສ້າງເຈດີນີ້ຂຶ້ນມາເນາະ ທີ່ຈະເປັນຈອມເນາະ. ອັນນີ້ກໍຄືພາບທົ່ວໄປເນາະ ຖະໜົນຫົນທາງ ໃຜມາກໍສາມາດມາໄດ້ເນາະ. ນະຈຸດນີ້ກໍຄືນະຄອນຫຼວງວຽງຈັນ ກະຊິຂໍເລົ່າຕໍ່ເນາະ ຫຼັງຈາກທີ່ເພິ່ນຮູ້ວ່າມັນເກີດຍ້ອນສາເຫດນີ້ ສະນັ້ນເພິ່ນຈຶ່ງຫາໃຫ້ຈະເປັນຄ້າຍໆຄືລືສີເນາະ ເຂົ້າມາກວດ ຈະມີໄມ້ກັນເທົ້າອັນໜຶ່ງເນາະ ໄມ້ກັນເທົ້າທີ່ວ່າເຫັນຮູເນາະ ເພິ່ນກວດມາ ເພິ່ນກໍເຫັນຮູ ເຫັນຮູຄືຈັ່ງຊັ້ນແຫຼະ ຮູຫັ້ນເຫຼື້ອມ ມັນກ້ຽງເນາະ ບາດນີ້ເພິ່ນກໍເລີຍຮູ້ວ່າສາເຫດເປັນຍ້ອນນີ້ເນາະ ເປັນຍ້ອນນີ້ຄືຈັ່ງຊັ້ນແຫຼະ ເພິ່ນຈຶ່ງຫາວິທີການເພື່ອຊິເອົາຊະນະປະຊາຊົນຊາວວຽງຈັນເນາະ. ສະນັ້ນເພິ່ນຈຶ່ງເອົາຄຳນີ້ມາຍັດເຂົ້າຮູ ຍັດເຂົ້າຮູ ແລ້ວກໍສ້າງເປັນເຈດີນີ້ຂຶ້ນມາເນາະ. ທີ່ຂ້າພະເຈົ້າຮູ້ຄ່າວໆກະຊິປະມານນີ້ເນາະ ກະມີຫຍັງຜິດພາດກະຂໍໂທດຂໍອະໄພເນາະ ແຕ່ວ່າມີເລື່ອງເລົ່າກັນຫຼາກຫຼາຍ ແຕ່ວ່າຂ້າພະເຈົ້າຈະຂໍເລົ່າພຽງເທົ່ານີ້ເນາະ ກະຊິຂໍຈົບຄລິບພຽງນີ້ ຂໍຂອບໃຈເນາະ ສຳລັບການຖ່າຍຣີວິວພະທາດດຳນີ້ກະຊິຂໍຈົບພຽງເທົ່ານີ້ເນາະ ຂໍຂອບໃຈເນາະ. ກະຝາກຕິດຕາມແດ່ ຂ້າພະເຈົ້າຈະຖ່າຍຣີວິວຈຸດຕ່າງໆເນາະ ອັນນີ້ກໍເປັນສິ່ງສັກສິດຈຸດໜຶ່ງເນາະ ທຸກຄົນສາມາດມາບູຊາ ມາໄຫວ້ ມາຫຍັງ ມາຂໍພອນຈາກເພິ່ນໄດ້ເນາະ ກະຂໍຂອບໃຈເນາະ. ອັນນີ້ເປັນສະຖານທີ່ມໍລະດົກຂອງປະເທດລາວກໍແມ່ນເນາະ ກະຊິຂໍຈົບຄລິບພຽງເທົ່ານີ້ເນາະ. ກະອັນນີ້ກໍເປັນຈຸດໃຈກາງຂອງນະຄອນຫຼວງເນາະ ຂອງນະຄອນຫຼວງວຽງຈັນເນາະ ຂອງປະເທດລາວເຮົາເນາະ ກະຊິໝົດພຽງເທົ່ານີ້ເດີ.